ສະບາຍດີພີ່ນ້ອງເອີຍ ພີ່ນ້ອງເອີຍ, ເພິ່ນວ່າໂຊກຢູ່ໜ້າໃຫ້ສົມດັ່ງໃຈຫວັງ, ໂຊກຢູ່ຫຼັງໃຫ້ທໍ່ພູເຂົາກ້າ, ໄປຫາປາຫາກຸ້ງພໍກຽນລໍ້ແກ່, ໄປຕຶກແຫຖົງຈໍ້ກຽນລໍ້ແກ່ບໍ່ໄຫວ, ເພິ່ນວ່າຊັ້ນເດ ທ່ານຜູ້ຟັງເອີຍ. ກາບສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ແລະ FC ທີ່ໜ້າຮັກຂອງຈັນສຸກທຸກໆຄົນ, ກັບມາພົບມາພໍ້ກັບຈັນສຸກສາວລາວໃນຕ່າງແດນຄືເກົ່າຄືເດີມ. ແລ້ວມື້ນີ້ຈັນສຸກເອງກໍມີຄຳອວຍໄຊໃຫ້ພອນປີໃໝ່ນຳເອົາມາຝາກພີ່ຕ້ອນນ້ອງຄືເກົ່າຄືເດີມເນາະ. ຊິມາວ່າຈັ່ງຊີ້ເນາະພີ່ນ້ອງ, ແລະອີກບໍ່ດົນກໍໃກ້ຈະຮອດສົ່ງທ້າຍປີເກົ່າຕ້ອນຮັບປີໃໝ່. ຫຼາຍໆຄົນເນາະ ອາດຈະຢາກໄດ້ຄຳຂໍສົມບັດສົມມາພໍ່ແມ່ ຫຼືວ່າຂໍສົມບັດສົມມາຜົວ ຫຼືວ່ານຳເອົາຄຳອວຍໄຊໃຫ້ພອນ ເພື່ອໄປອວຍໄຊໃຫ້ພອນໃຫ້ພໍ່ໃຫ້ແມ່ໃຫ້ພີ່ໃຫ້ນ້ອງໃຫ້ຍາດວົງສາຂອງເຮົາ ເນື່ອງໃນໂອກາດ ແລະກະວັນເວລາຕ່າງໆ ໃຫ້ເກີດຄວາມເປັນສິລິມຸງຄຸນນັ້ນເອງ. ແລະກໍມີ FC ຫຼາຍໆຄົນເພິ່ນຂໍກັນເຂົ້າມາເນາະ ວ່າຖ້າວ່າສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ທາງໃດ ທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈ ຫຼືວ່າຈະທັກຫາຈັນ ຜູ້ໃດມີວັອດແອັບເນາະ ກໍສາມາດທັກຫາຈັນສຸກໄດ້ທາງວັອດແອັບທີ່ວ່າຂຶ້ນຢູ່ໃຕ້ຄລິບກໍໄດ້ເຊັ່ນດຽວກັນເນາະ. ແລະກະຊິມາຢ້ຳອີກເທື່ອໜຶ່ງ ຢູ່ໃນປຶ້ມນີ້ຈະບໍ່ໄດ້ມີບົດບາສີສູ່ຂວັນ, ປຶ້ມບາສີສູ່ຂວັນ ແລະຖ້າຈັນສຸກໄດ້ອອກມື້ໃດ ແລະຈະແຈ້ງທຸກຄົນຕື່ມອີກເທື່ອໜຶ່ງ. ແຕ່ວ່າຢູ່ໃນປຶ້ມນີ້ກໍມີຫຼາຍບົດເນາະ, ບໍ່ວ່າຈະເປັນຄຳຂໍສົມບັດສົມມາພໍ່ແມ່, ຂໍສົມບັດສົມມາຜົວ, ຜູກຄໍຕໍ່ແຂນຜູ້ເຖົ້າຜູ້ແກ່ ເດັກເລັກເດັກນ້ອຍ, ອວຍໄຊໃຫ້ພອນເຈົ້າບ່າວເຈົ້າສາວ, ຜູກແຂນຂຶ້ນເຮືອນໃໝ່ ປີໃໝ່, ຄຳຂຶ້ນບັນໄດເຮືອນໃໝ່, ທີ່ວ່າຈັນສຸກເວົ້າມາທັງໝົດທັງມວນນີ້ ມີໃນຫົວດຽວກັນເລີຍເນາະ. ແລະດຽວເຮົາຈະມາຟັງຄຳອວຍພອນປີໃໝ່. ບາງຄົນເພິ່ນກໍບໍ່ຢາກໃຫ້ຈັນສຸກອະທິບາຍ ຢາກເວົ້າບົດໂລດເນາະ, ແຕ່ເຮົາກໍອະທິບາຍເນາະ ເພື່ອວ່າຜູ້ທີ່ວ່າເພິ່ນເຂົ້າມາເບິ່ງໃໝ່ ຫຼືວ່າຜູ້ທີ່ວ່າເພິ່ນຮຽນເວົ້າໃໝ່ວ່າໃໝ່, ຜູ້ຮູ້ແລ້ວກໍດີ ຜູ້ເວົ້າຜູ້ວ່າເປັນແລ້ວກໍດີ ອາດຈະບໍ່ມີຄວາມຫຍຸ້ງຍາກ, ແຕ່ຜູ້ທີ່ວ່າບໍ່ເຄີຍເວົ້າຈັກເທື່ອເນາະ ອາດຈະມີຄວາມຫຍຸ້ງຍາກ. ເພາະສະນັ້ນ ຖ້າເຮົາມີປຶ້ມ ຫຼືວ່າມີບົດ ເຮົາກໍຮຽນຊ້ອມຮຽນທ່ອງໃຫ້ຄ່ອງ ໃຫ້ລ່ຽນໄຫຼເນາະ, ແລ້ວເຮົາກໍນຳເອົາໄປອວຍໄຊໃຫ້ພອນກໍໄດ້ເຊັ່ນດຽວກັນເນາະ. ແລະຖ້າວ່າລາງຄົນວ່າອ່ານບໍ່ໄດ້ ແບບລາງຄົນເພິ່ນບໍ່ໄດ້ອ່ານໜັງສືບໍ່ອອກຈັ່ງຊີ້ເດ ເຮັດຈັ່ງໃດເນາະ? ກໍໃຫ້ໝູ່ອ່ານໃຫ້ຟັງ ຫຼືວ່າເຮົາກໍຮຽນຈື່ເອົາເນາະ, ຈື່ເອົາແລ້ວເຮົາກໍມາຮຽນຊ້ອມ ຮຽນທ່ອງໄວ້ກໍໄດ້ເຊັ່ນດຽວກັນເນາະ. ອັນນີ້ FC ເພິ່ນຂໍກັນເຂົ້າມາ. ດຽວເຮົາຈະມາຟັງຄຳອວຍໄຊໃຫ້ພອນປີໃໝ່ວ່າດັ່ງນີ້ ຮ້າຍກວດໜີ ຮ້າຍກວດໜີສາມເທື່ອ, ຂວ້ຳມືລົງເນາະ, ຫຼັງຈາກນັ້ນເຮົາກໍຫງາຍມືຂຶ້ນ ດີກວດໄຊ ດີກວດໄຊຫັ້ນສາມເທື່ອ. ຮອດປີໃໝ່ເພິ່ນທາຍລາສີ ສິ່ງຮ້າຍໃຫ້ໄຫຼໜີ ສິ່ງດີໃຫ້ໄຫຼເຂົ້າ ສິ່ງດີໃຫ້ໄຫຼເຂົ້າເນາະ, ຫຼືເຮົາຈະໃສ່ວ່າຄຳສີຫອມໃຫ້ແລ່ນມາເຕົ້າ ຄຳຕະຫຼາດເຊົ້າໃຫ້ແລ່ນມາໂຮມກໍໄດ້ ຫຼືວ່າມັກຕາມແບບຈັນສຸກເວົ້າໃນປຶ້ມກໍສາມາດເວົ້າໄດ້ເລີຍເນາະ. ດີກວດໄຊ ຮອດປີໃໝ່ເພິ່ນທາຍລາສີ ໃຫ້ເຈົ້າຢູ່ດີມີແຮງ ເຄາະບໍ່ໃຫ້ເຫັນ ເຂັນບໍ່ໃຫ້ມາໃກ້ ໃຫ້ເຈົ້າມີແຕ່ຄວາມສຸກກາຍສຸກໃຈ, ໄປທາງໃຕ້ໃຫ້ມີຜູ້ຊ່ວຍເຫຼືອ, ໄປທາງເໜືອໃຫ້ມີຜູ້ຊ່ວຍສ້າງ, ສອງຂອບຂ້າງໃຫ້ມີຜູ້ຊ່ອຍດອກໄມ້ເງິນຄຳເຈົ້າເດີ. ລ້ຽງຄວາຍດອນໃຫ້ເຈົ້າໄດ້ເກີດເປັນເຂົາຄຳ, ລ້ຽງຄວາຍດຳໃຫ້ເຈົ້າໄດ້ເກີດເປັນເຂົາແກ້ວ, ລ້ຽງໃຫຍ່ແລ້ວຄາດໄຮ່ໄຖນາ, ເລົ້າເຂົ້າເປືອກໃຫ້ເຈົ້າໄດ້ພົ້ນປາຍຕານ, ເລົ້າເຂົ້າສານໃຫ້ເຈົ້າໄດ້ພົ້ນປາຍພ້າວ, ເລົ້າເຂົ້າຈ້າວໃຫ້ເຈົ້າໄດ້ລົ້ນລື່ນຄືເຫຼືອເຢຍ. ຂໍໃຫ້ເທວະບຸດຢູ່ຊັ້ນຫ້າ, ເທວະດາຢູ່ຊັ້ນສີ່, ທໍລະນີຢູ່ຊັ້ນໃຕ້ ໃຫ້ນຳຄ້ຳຊ່ອຍຊູເຈົ້າຄູ່ສູ່ຍາມ, ຈົ່ງມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ. ເດີ ຜູ້ນັ້ນຜູ້ນີ້ເຮົາກໍໃສ່ວ່າໄປເນາະ. ທີ່ວ່າຈັນສຸກເວົ້າໄປຫວ່າງກີ້ນີ້ ແມ່ນຢູ່ຕາມໃນປຶ້ມເລີຍເດີຈ້າທຸກຄົນເນາະ. ແລ້ວກະເນາະ ແລ້ວກະທຸກຄົນຢ່າລືມນຳໄປຮຽນຊ້ອມຮຽນທ່ອງໄວ້ເນາະ ເພື່ອໃຫ້ເກີດຄວາມເປັນສິລິມຸງຄຸນແກ່ພໍ່ແມ່ພີ່ນ້ອງ ລູກເຕົ້າລູກຫຼານຂອງເຮົາ. ເພາະສະນັ້ນ ອີກບໍ່ດົນເນາະ ກໍໃກ້ຈະຮອດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ແລ້ວກະທຸກຄົນຢ່າລືມຮຽນຊ້ອມຮຽນທ່ອງໄວ້ເນາະຈ້າ. ແລະເນາະ ຊັ້ນມາຮອດນີ້ ຈັນສຸກເອງຫວັງວ່າຄລິບນີ້ຄົງຈະສ້າງຄວາມສຸກ ແລະເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງປ້ອງປາຍນັ້ນບໍ່ຫຼາຍກໍໜ້ອຍ. ຖ້າທ່ານຜູ້ຊົມເຂົ້າມາເບິ່ງແລ້ວເຫັນວ່າຄລິບນີ້ດີ ແລະມີປະໂຫຍດ, ຢ່າລືມແບ່ງປັນໄປໃຫ້ຄົນທີ່ທ່ານຮັກໄດ້ຮັບເບິ່ງຮັບຊົມນຳ. ສຳລັບມື້ນີ້ ຈັນສຸກຂໍລາພີ່ລານ້ອງໄປກ່ອນ, ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ ສຳບາຍດີ, ຢູ່ດີມີແຮງສູ່ຄູ່ສູ່ຄົນ.